ອັນນີ້ຊິພາເບິ່ງດວງ. ພາເບິ່ງດວງ ດວງອັນນີ້ກະລ້ຽງມາໄດ້ 1 ເດືອນ ເດືອນປາຍລະ. ນີ້ ເບິ່ງເດີ ຫົວໃຫຍ່ລະ ບາງໂຕມັນກະຊິເຂົ້າຝັກແລ້ວນີ້. ນີ້ ເຕັມເລີຍແຫຼະ ນີ້ ປືດ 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 ໂຕສີຂຽວລະ. ເປີດເບິ່ງຂ້າງລຸ່ມເບິ່ງ ນີ້ ຖ້າເບິ່ງເດີ ຄວາມຫຼາຍລະ ພຸ້ນນະ ປາບ ປາບ ນີ້ ເຕັມເລີຍ. ຢາ ຢ້ຽມ. ໂອ້ ຕຶ ເອີຍ ເປັດນີ້ກໍຮ້ອງແທ້ບາດນີ້. ປຸກໄວ້ກ່ອນ ຈັກໜ້ອຍຊິເຮັດເປັນພໍ່ພັນແມ່ພັນມັນ. ໃນບາງໂຕມັນຈະມີໂຕເຂົ້າຝັກກໍມີ. ໂອເຄ ເບິ່ງໂຕນີ້ ໂຕນີ້ຮູ້ສຶກວ່າມັນຈະມີອັນເຂົ້າຝັກກໍມີ ເພາະມັນແກ່ແລ້ວມັນຈະເຂົ້າຝັກເອງ. ເນຍ ໂຕນີ້ໃຫຍ່ກວ່າເດ້ ເບິ່ງ ນີ້ ໂຕນີ້ຈະຄ່ອນຂ້າງທີ່ຈະໃຫຍ່ ມັນຢູ່ພື້ນນີ້ ຫຍັບ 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 ຢູ່ລຸ່ມນີ້. ດວງ ດວງໝາກພ້າວ. ໄດ້ຊິເລືອກເຮັດເປັນ ອັນນ່າ ພໍ່ພັນແມ່ພັນມັນ ເພາະວ່າເຮົາເລືອກ ສ່ວນຫຼາຍເຮົາຊິເລືອກເອົາໂຕໃຫຍ່ເປັນພໍ່ພັນແມ່ພັນມັນ. ອັນນີ້ມັນເຂົ້າຝັກເອງ ຊິໃຫ້ເບິ່ງນີ້ ອັນນີ້ມັນເຂົ້າຝັກ ເຂົ້າຝັກມັນຈະເປັນແບບນີ້ເນາະ ແຕ່ວ່າຄວາມຈິງເຮົາເລືອກມາແລ້ວກະໃສ່ໃຫ້ມັນຕ່າງຫາກ ແລ້ວມັນຊິເຂົ້າຝັກແບບນີ້. ຫຼັງຈາກມັນເຂົ້າຝັກແບບນີ້ແລ້ວ ມັນຊິອອກມາກໍເປັນໂຕ ເປັນໂຕເລີຍເນາະ ມີປີກເລີຍ. ເນຍ ໂຕນີ້ນະ ມັນເຂົ້າຝັກແລ້ວນີ້ ເນຍ ໂຕນີ້ເຂົ້າຝັກແລ້ວ ນີ້ ສອງອັນນີ້ ໂຕນີ້ກໍໂຕໜຶ່ງ ອັນນີ້ກໍໂຕໜຶ່ງນີ້ ເຂົ້າຝັກເປັນແບບນີ້ເລີຍ ນີ້. ແລ້ວໂຕນີ້ມັນແກ່ແລ້ວ ເບິ່ງຫົວມັນ ຫົວມັນຈະດຳແບບນີ້ ຄືວ່າມັນຢາກແກ່ລະ. ປະໄວ້ນີ້ ບໍ່ມີກ້ວຍໃຫ້ມັນ ລືມຊື້ກ້ວຍໃຫ້ມັນກິນ. ທັບໄວ້. ນີ້ ໂຕນີ້ມັນອອກມານອກພວກນີ້ເລີຍ. ໂຕນີ້ກໍແກ່ແລ້ວນີ້ ແຕ່ວ່າຍັງບໍ່ມີອັນເຂົ້າຝັກເທື່ອ. ໂຕນີ້ມັນຍັງບໍ່ໄດ້ເຂົ້າຝັກຈັກໂຕເທື່ອ. ແລ້ວຢູ່ພື້ນມັນລ້ຽງປະມານສີ່ຫ້າ ສີ່ສາມ ອັນນີ້ນີ້ມັນກໍໃຫຍ່ຢູ່ ແຕ່ວ່າໂຕນີ້ກໍ ພວກນີ້ກໍເຂົ້າຝັກໄດ້ໝົດແຫຼະ ສ່ຳນີ້ນະ. ນີ້ ກອງອາຍະຢູ່ລຸ່ມນີ້ ປວດ ປວດ ປວດອອກມາລ້າງ. ນີ້ ວິທີລ້ຽງບໍ່ໄດ້ຍາກ ບໍ່ໄດ້ຫຍຸ້ງຍາກເນາະ ງ່າຍໆ ສະບາຍໆ. ແລ້ວມື້ໜ້າລະຊິບອກວິທີລ້ຽງ.